ເລີຍ ກໍຄືທຳອິດແມ່ນເຮົາຈະມາເທດເລນສວດກ່ອນເນາະ. ເຊິ່ງວ່າອຸປະກອນໃນການເທດເລນສວດຂອງເຮົາກໍຈະມີເຂັມສີດຢາ ສີດເອົານ້ຳໃສ່ ແລ້ວກໍກາວກາຊ້າງ ຫົວກະຕຸກນ້ຳ ຫຼືວ່າບໍລິເວນກະຕຸກນ້ຳທີ່ມີບໍລິເວນເປັນພື້ນຜິວສວດເນາະ ຫຼືວ່ານູນຂຶ້ນ. ເຊິ່ງວ່າເຮົາຈະມາເລີ່ມຂັ້ນຕອນທຳອິດກັນເລີຍ. ຕໍ່ໄປເນາະ ແມ່ນເຮົາຈະມາຕັດເອົາແຜ່ນວົງທີ່ແມ່ນຫົວກະຕຸກ ເຮົາຈະເອົາຝາກະຕຸກນ້ຳແທນເລີຍ. ຫຼັງຈາກທີ່ວ່າເຮົາຕັດແຜ່ນທີ່ຢູ່ໃນຫົວກະຕຸກນ້ຳໄດ້ສອງແຜ່ນ ມັນກໍຈະເປັນຮູບຮ່າງລັກສະນະນີ້. ເຊິ່ງວ່າເຮົາຈະມາເຮັດຂັ້ນຕອນຕໍ່ໄປເລີຍ. ເອົາສອງອັນນີ້ ເອົາປ່ຽງທັງສອງອັນນີ້ມາຕິດເຂົ້າກັນແລ້ວ ເຮົາຈະໃສ່ກາວລົງໄປໃຫ້ມັນຕິດກັນໃນຂອບມັນ. ຫຼັງຈາກທີ່ວ່າເຮົາຕິດກາວທັງຂອບມາແລ້ວ ມັນຈະເປັນຮູບຮ່າງແນວນີ້ເນາະ. ເຮົາຈະຈົງຮູໄວ້ໜ້ອຍໜຶ່ງເພື່ອທີ່ຈະສີດນ້ຳເຂົ້າໄປຢູ່ທາງໃນ. ເຮົາຈະມາສີດນ້ຳເຂົ້າໄປເລີຍ. ໃນການສີດນ້ຳແມ່ນຈະຕ້ອງສີດເຂົ້າໃຫ້ມັນເຕັມອັນນີ້ເນາະ ເພື່ອບໍ່ໃຫ້ມີຮູອາກາດ. ຫຼັງຈາກທີ່ວ່າເຮົາເອົານ້ຳເຂົ້າໄປ ມັນກໍຈະເປັນໃນຮູບຮ່າງລັກສະນະນີ້. ເຊິ່ງວ່າເຮົາກໍສັງເກດເຫັນວ່າມັນກົງກັບນິຍາມຂອງແວ່ນສວດ ຂອງເລນສວດເນາະ ກໍຄືວ່າເລນສວດແມ່ນພາກສ່ວນທີ່ຢູ່ທາງກາງຈະໜາກວ່າພາກສ່ວນທີ່ຢູ່ທາງຂອບ. ເຮົາຈະມາລອງສາທິດເລີຍວ່າມັນສາມາດເປັນແວ່ນຂະຫຍາຍໄດ້ບໍ່. ເຮົາຈະສັງເກດຈາກອັນນີ້ເນາະ ກໍຄືມັນເປັນຕົວໜັງສືທີ່ນ້ອຍ. ຫຼັງຈາກທີ່ວ່າເຮົາເອົາອັນເລນອັນນີ້ເນາະ ເຂົ້າໄປເຍືອງໃສ່ ເຮົາຈະສັງເກດເຫັນວ່າຕົວໜັງສືແມ່ນຂະຫຍາຍອອກ ຫຼືວ່າໃຫຍ່ອອກເນາະ. ອັນນີ້ກໍຄືກັນ ຕົວໜັງສືມັນຈະຂະຫຍາຍອອກ. ສຳລັບອັນນີ້ແມ່ນສຳລັບເປັນແວ່ນຂະຫຍາຍ ຫຼືວ່າເຮົາເອີ້ນວ່າເລນສວດເນາະ. ຕໍ່ໄປແມ່ນເຮົາຈະມາເລີ່ມສືບຕໍ່ເຮັດເລນຫຼຸບ ຫຼືເຮົາເອີ້ນວ່າເລນສາແສງເນາະ. ໃນອຸປະກອນການປະດິດຂອງເຮົາກໍຈະມີເລເຊີຢູ່ສອງອັນ, ເຂັມສີດຢາທີ່ເອົານ້ຳໃສ່, ກາວກາຊ້າງ ແລ້ວກະແຜ່ນຢາງໃສທີ່ເຮົາແຕ້ມໃຫ້ມັນເປັນຮູບຮ່າງລັກສະນະຂອງເລນສາແສງເນາະ ແລ້ວກະມີດຕັດ. ເຮົາຈະມາເລີ່ມຂັ້ນຕອນທຳອິດກັນເລີຍ. ຕໍ່ໄປແມ່ນເຮົາຈະມາຕັດອັນນີ້ເນາະ ທີ່ເຮົາແຕ້ມແຜ່ນແລ້ວ. ໃນການຕັດແຜ່ນເຮົາຈະຕ້ອງຕັດຢູ່ສອງແຜ່ນ ເພາະວ່າເຮົາຈະໄດ້ເອົາມາຕິດກັນເນາະ. ຫຼັງຈາກທີ່ວ່າເຮົາຕັດແຜ່ນໃສທີ່ໃຫ້ມັນເປັນຮູບຮ່າງຂອງເລນຫຼຸບຂອງເຮົາເນາະ ມັນກໍຈະໄດ້ເປັນຮູບຮ່າງແນວນີ້ ຄືເຮົາຈະຕັດຢູ່ສອງແຜ່ນ ແລ້ວກະທາງຂ້າງມັນອີກສອງ ແລ້ວກະທາງຫົວມັນອີກສອງເນາະ. ເຮົາຈະໄປເລີ່ມຕໍ່ຂັ້ນຕອນຕໍ່ໄປເລີຍ. ຕໍ່ໄປແມ່ນເຮົາຈະເລີ່ມມາຕິດກາວໃນແຕ່ລະຂ້າງເນາະ. ອັນນີ້ຕິດຫົວກ່ອນ ເຮົາກໍຈະຄ່ອຍໆຕິດທີລະຂ້າງ. ຫຼັງຈາກທີ່ວ່າເຮົາຕິດທັງໝົດສີ່ດ້ານແລ້ວເນາະ ມັນກໍຈະເປັນຮູບຮ່າງນີ້. ເຮົາຈະຕ້ອງມີວັນໜຶ່ງເພື່ອຕິດນ້ຳເຂົ້າໄປ ແຕ່ວ່າເລີ່ມຕິດເຂົ້າໄປເນາະ. ຕໍ່ໄປແມ່ນເຮົາຈະມາເລີ່ມຕິດນ້ຳເຂົ້າໃນ ໃນການຕິດນ້ຳເຂົ້າມັນຈະຕ້ອງມີເນາະ ກະເສັດສົມບູນສຳລັບການປະດິດເລນຂອງເຮົາ. ເຊິ່ງວ່າຫຼັງຈາກທີ່ວ່າເຮົາສີດນ້ຳເຂົ້າໄປແລ້ວ ດີກາວມັນກໍຈະເປັນໃນຮູບຮ່າງລັກສະນະນີ້ ເຊິ່ງວ່າມັນກົງກັບນິຍາມຂອງເລນຫຼຸບ ຫຼືເຮົາເອີ້ນວ່າເລນສາແສງ ກໍຄືທັງສອງເບື້ອງຕ້ອງຫຼຸບ ຫຼືວ່າເບື້ອງໜຶ່ງຫຼຸບເບື້ອງໜຶ່ງຖືກກໍໄດ້ ແລ້ວກະທາງກາງຕ້ອງບາງກວ່າທາງຂອບເນາະ. ເຮົາຈະມາລອງສາທິດເບິ່ງວ່າມັນສາມາດເປັນເລນສາແສງໄດ້ຫຼືບໍ່. ຕໍ່ໄປເນາະ ເຮົາຈະມາເລີ່ມສາທິດ ກໍຄືເຮົາຈະເຍືອງເລເຊີສອງອັນເຂົ້າໄປ. ເຮົາຈະສັງເກດເຫັນວ່າແສງ ເມື່ອມັນຮອດເລນແລ້ວ ມັນຈະຫວ່າແສງອອກ ກໍຄືມັນກົງກັບນິຍາມຂອງເລນຫວ່າແສງ ວ່າຖ້າເຮົາເຍືອງລັດສະໝີແສງໃສ່ເລນແລ້ວ ແສງມັນຈະຫວ່າອອກເນາະ ຫຼືເຮົາເອີ້ນວ່າເລນຫວ່າແສງນັ້ນເອງ. ເຈົ້າ ກໍຈົບລົງໄປເນາະ ສຳລັບການປະດິດເລນທັງສອງຊະນິດຂອງເຮົາ ກໍຄືເລນຫຼຸບ ແລະ ເລນສວດ. ເຊິ່ງວ່າໃນຊີວິດປະຈຳວັນເຮົາກໍສາມາດນຳເອົາໄປໃຊ້ໄດ້ຢ່າງຫຼວງຫຼາຍ ກໍຄືເອົາໄປເປັນສື່ການຮຽນການສອນ ຫຼືວ່າອຸປະກອນເຂົ້າໃນການອະທິບາຍບົດຮຽນ ເຂົ້າໃນບົດຮຽນຕ່າງ